ເນາະ ໃນມື້ນີ້ເຮົາກໍຈະໄປຕໍ່ຂໍ້ທີສອງ ເຮົາຈະໄປເບິ່ງວ່າຂໍ້ທີສອງນີ້ເຂົາເຈົ້າຊິໃຫ້ມາແບບໃດເນາະ ຄຳຖາມນະ. ຂໍ້ທີສອງ ເຂົາວ່າ ຈົ່ງຊອກຫາມວນສານໂມເລກຸນຂອງທາດຕໍ່ໄປນີ້ ແລ້ວຈາກນັ້ນໃຫ້ຊອກຫາມວນສານຂອງທາດການຊີ ແລະ ກາກບອນໃນແຕ່ລະທາດປະສົມຈຳນວນ 1 ກິໂລກຣາມເນາະ ແລະ ຮູ້ວ່າສູດຂອງມັນ ຂອງທາດປະສົມແມ່ນ ຮູ້ວ່າສູດຂອງທາດປະສົມນີ້ມັນແມ່ນຫຍັງເນາະ ການຊຽມກາກໂບນັດ ແລະກະອາຊິດກາກໂບນິກເນາະ ສອງໂຕນີ້ ເຮົາກໍຕ້ອງໄປຊອກຫາມວນສານໂມເລກຸນຂອງມັນເນາະ ແລະກະໄປຊອກຫາວ່າຢູ່ໃນແຕ່ລະທາດນີ້ຈຳນວນ 1 ກິໂລກຣາມພີ້ ຈະມີການຊີ ແລະ ກາກບອນໂຕນີ້ຢູ່ໃນນັ້ນຢ່າງລະຈັກກິໂລກຣາມເນາະ. ເຮົາກໍໄປຊອກຫາຈັ່ງໃດ ແກ້ເນາະ. ຕອນແລກເຮົາກໍໄປຊອກຫາມວນສານໂມເລກຸນຂອງການຊຽມກາກໂບນັດໂຕນີ້ກ່ອນເນາະ. ເຮົາຮູ້ວ່າມວນສານອະຕອມຂອງການຊີເທົ່າກັບ 40 ຂອງກາກບອນນີ້ເທົ່າກັບ 12 ຂອງອົກຊີເທົ່າກັບ 16 ເຮົາຈະໄດ້ມວນສານໂມເລກຸນຂອງມັນເນາະ ເທົ່າກັບ 40 ບວກໃຫ້ 12 ບວກໃຫ້ 16 ຄູນໃຫ້ 6. 40 ໂຕນີ້ ເປັນຫຍັງຈຶ່ງເປັນ 40 ເພາະວ່າການຊີໂຕນີ້ມັນມີແຕ່ໂຕດຽວເນາະ ແລະກະ 12 ໂຕນີ້ເພາະວ່າກາກບອນມີໂຕດຽວເນາະ ຄູນໃສ່ສາມເດີ ຂໍໂທດຫຼາຍໆ ຄູນສາມ ເພາະວ່າອົກຊີເຈນນີ້ມີສາມໂຕເນາະ ຈະໄດ້ຫຍັງ ຈະເທົ່າກັບ 100 ກຣາມຕໍ່ໂມນເນາະ. ໂຕນີ້ມັນເປັນມວນສານໂມເລກຸນຂອງທາດການຊີກາກໂບນັດເນາະ. ແລ້ວບັດນີ້ເຮົາກໍໄປຊອກຫຍັງອີກ ຊອກມວນສານຂອງການຊີ ແລະ ກາກບອນໃນທາດການຊຽມກາກໂບນັດໂຕນີ້ຈຳນວນ 1 ກິໂລກຣາມ ຫຼືວ່າ 1000 ກຣາມ ຈັ່ງຊີ້ເນາະ ວ່າມັນຈະມີແຕ່ລະທາດຫັ້ນ ຢູ່ໃນຫັ້ນມີຈັກກິໂລກຣາມ. ເຮົາກໍຮູ້ວ່າເນາະ ຮູ້ວ່າຢູ່ໃນທາດປະສົມໂຕນີ້ເນາະ 100 ກຣາມນີ້ນະ ມັນມີ ເຂົາວ່າມີເນາະ ການຊີໂຕນີ້ຢູ່ເທົ່າໃດ 40 ກຣາມ ແລະ ກາກບອນໂຕນີ້ຢູ່ 12 ກຣາມ. ເປັນຫຍັງຈຶ່ງມີຈັ່ງຊີ້ ເຮົາກໍຄິດໄລ່ ເຮົາກໍເບິ່ງເນາະ 100 ກຣາມໂຕນີ້ມັນເປັນມວນສານ 1 ໂມນຂອງທາດການຊຽມກາກໂບນັດ ແລ້ວກໍທາດໂຕນີ້ 1 ໂມນນີ້ມັນຈະມີການຊຽມພຽງແຕ່ໜຶ່ງໂຕ ແລ້ວກໍກາກບອນນີ້ມີພຽງແຕ່ໜຶ່ງໂຕເນາະ ມັນກໍເລີຍເທົ່າກັບ 40 ເນາະ ໂຕນີ້ເນາະ 40 ແລ້ວກໍ 12. ຖ້າວ່າ 1000 ກຣາມໂຕນີ້ມັນຈະມີການຊີນີ້ຢູ່ x ເນາະ ກາກບອນໂຕນີ້ຢູ່ y ນະ ເຮົາກໍສົມມຸດເທົ່າກັບຈັ່ງຊີ້ ເຮົາຈະໄດ້ຫຍັງ ໄດ້ x ເທົ່າກັບ ກໍຄູນໄຂວ້ກັນເນາະ x ເທົ່າກັບ 1000 ຄູນໃຫ້ 40 ສ່ວນໃຫ້ 100 ເທົ່າກັບ 400 ກຣາມ ຫຼືເທົ່າກັບ 0.4 ກິໂລກຣາມເນາະ. ແລ້ວກໍ y ໂຕນີ້ເທົ່າກັບຫຍັງ ເຮົາກໍຄິດໄລ່ເບິ່ງ y ເຮົາກໍຄູນໄຂວ້ກັນເນາະ y ກໍເທົ່າກັບ 1000 ຄູນໃຫ້ 12 ຢູ່ນີ້ເນາະ 12 ສ່ວນໃຫ້ 100 ຢູ່ນີ້ ເທົ່າກັບ 120 ກຣາມ ຫຼືວ່າເທົ່າກັບ 0.12 ກິໂລກຣາມ ເທົ່ານີ້. ບັດນີ້ເຮົາໄດ້ມວນສານວ່າ ຢູ່ໃນ 1 ກິໂລກຣາມຂອງທາດການຊຽມກາກໂບນັດໂຕນີ້ ມັນຈະມີການຊີຢູ່ໃນຫັ້ນ 40 ກຣາມ ຂໍໂທດເນາະ 0.4 ກິໂລກຣາມ ຫຼືວ່າ 400 ກິໂລກຣາມ 400 ກຣາມເນາະ ຂໍໂທດຫຼາຍໆ. ແລ້ວກະ ມີກາກບອນຕົວນີ້ຢູ່ 120 ກຣາມ ຫຼື ເທົ່າກັບ 0.12 ກິໂລກຣາມເນາະ. ບາດນີ້ເຮົາຊອກໄດ້ຕົວໜຶ່ງແລ້ວ ເຮົາກໍໄປຊອກຫາ ຊອກມວນສານໂມເລກຸນຂອງອາຊິດກາໂບນິກຕົວນີ້ເນາະ. ຮູ້ວ່າຫຍັງ? ຮີໂດຣເຊນຕົວນີ້ນະ ຮີໂດຣເຊນມັນເທົ່າກັບໜຶ່ງ, ກາກບອນຕົວນີ້ເທົ່າກັບ 12, ອອກຊີເທົ່າກັບ 16 ຄືເກົ່ານະ. ເຮົາຈະໄດ້ມວນສານໂມເລກຸນຂອງມັນແມ່ນເທົ່າໃດ? ມວນສານໂມເລກຸນຂອງມັນເທົ່າກັບສອງຄູນໃຫ້ໜຶ່ງເນາະ, ສອງ ເພາະວ່າຮີໂດຣເຊນນີ້ມີສອງໂຕ ບວກໃຫ້ກາກບອນເນາະ, ກາກບອນຕົວນີ້ເທົ່າກັບ 12 ແມ່ນບໍ່? ເພາະວ່າມີແຕ່ຕົວດຽວເນາະ, 16 ຄູນໃຫ້ສາມ ເພາະວ່າອົກຊີເຈນມີສາມໂຕເນາະ, ເທົ່າກັບຫຍັງ? ເທົ່າກັບ 62 ເດ້ ກຣາມຕໍ່ໂມນ ແມ່ນບໍ່? ເທົ່າກັບ 62 ກຣາມຕໍ່ໂມນ. ເຮົາຈະໄປຊອກຫາຫຍັງອີກ? ເຮົາກໍໄປຊອກຫາມວນສານຂອງກາກບອນໃນອາຊິດກາກໂບນິກຕົວນີ້ 1 ກິໂລກຣາມ ຫຼືວ່າ 1000 ກິໂລກຣາມຕົວນີ້ເນາະ. ເປັນຫຍັງເຮົາຈຶ່ງຊອກແຕ່ກາກບອນ? ເພາະວ່າໃນທາດຕົວນີ້ນະ ອາຊິດກາກໂບນິກຕົວນີ້ມັນມີແຕ່ກາກບອນຊື່ໆ ມັນບໍ່ມີກັນຊີ ແມ່ນບໍ່? ຄັນວ່າມັນມີກັນຊີນຳ ເຮົາກໍໄປຊອກສອງໂຕ ຄືຢູ່ນີ້ຄືເກົ່າເນາະ, ຄືຢູ່ນີ້ເນາະ, ຄືຢູ່ນີ້ເຮົາກໍຊອກສອງໂຕ ຄືກັນຊີ ແລະ ກາກບອນ ແມ່ນບໍ່? ແຕ່ວ່າຢູ່ທາດຂອງອາຊິດກາກໂບນິກນີ້ ຕົວນີ້ເນາະ ມັນມີແຕ່ກາກບອນເທົ່ານັ້ນ ມັນບໍ່ມີກັນຊີອອມ, ສະນັ້ນເຮົາກໍຊອກແຕ່ກາກບອນ. ຮູ້ວ່າເນາະ ອາຊິດກາກໂບນິກຕົວນີ້ເທົ່າກັບ 62 ກຣາມຕົວນີ້ ມັນຈະມີກາກບອນຕົວນີ້ຢູ່ເທົ່າໃດ? ມັນມີແຕ່ໜຶ່ງໂຕຄືເກົ່າເນາະ, ໜຶ່ງໂຕເທົ່າກັບ 12 ກຣາມນະ. ຄັນວ່າ 1000 ກຣາມຕົວນີ້ນະ ມັນຈະມີກາກບອນເທົ່າກັບ x ເນາະ, ເຮົາຈະໄດ້ x ເທົ່າຫຍັງ? x ເທົ່າກັບ ກໍຄົ້ນຄວ້າເນາະ ທຸກເທື່ອເລີຍ ການແກ້ຂອງມັນ ການແກ້ເຄມີແລ້ວມັນງ່າຍໆ ຄືຈັ່ງຊີ້ຊື່ໆ ເຮົາກໍຕ້ອງເຂົ້າໃຈ. ສ່ວນໃຫ້ 62 ເນາະ ແລ້ວມັນອອກມາເທົ່າໃດ? ມັນກໍແມ່ນຈັ່ງຊັ້ນ ເປັນກຣາມເນາະ. ແລ້ວບັດນີ້ເຮົາຈະຕອບຈັ່ງໃດ? ເຮົາຕອບເນາະ ວ່າໜຶ່ງເນາະ ມວນສານໂມເລກຸນຂອງການຊີອອມກາກໂບນາດນີ້ເທົ່າກັບ 100 ກຣາມຕໍ່ໂມນ ແລະ ອາຊິດກາກໂບນິກຕົວນີ້ເທົ່າກັບ 62 ກຣາມຕໍ່ໂມນເນາະ. ຕອບອັນທີສອງ ໃນການຊີອອມກາກໂບນາດຈຳນວນ 1 ກິໂລກຣາມນີ້ເນາະ ມີການຊີຢູ່ເທົ່າກັບ 0.4 ກິໂລກຣາມ ແລະ ກາກບອນຕົວນີ້ 0.12 ກິໂລກຣາມເນາະ. ເພາະຫຍັງ? ເພາະວ່າຕາມທີ່ເຮົາຊອກມາເນາະ ຢູ່ພີ້ ເຮົາກໍໄດ້ x ເທົ່າກັບນີ້ ມັນເປັນມວນສານຂອງການຊີ ແລ້ວກໍ y ເທົ່າກັບຕົວນີ້ ມັນເປັນມວນສານຂອງກາກບອນເນາະ ໃນ 1 ກິໂລກຣາມຂອງອັນນ່າ ການຊີອອມກາກໂບນາດເນາະ. ແລ້ວກໍຍັງອີກຕົວໜຶ່ງເນາະ ໃນຈຳນວນ 1 ກິໂລກຣາມຂອງອາຊິດກາກໂບນິກ ມີກາກບອນເທົ່າກັບຫຍັງ? ຈັກກິໂລກຣາມ? ຢູ່ນີ້ເນາະ ຕົວນີ້ເຮົາກໍໄປຄຳນວນວ່າຄ່າຂອງ x ຕົວນີ້ເນາະ ມັນເທົ່າກັບເທົ່າໃດ? ກໍຕອບສ່ຳນີ້ ກໍຕອບສ່ຳນີ້ແລ້ວກໍແລ້ວເນາະ. ຕົວນີ້ເປັນຄຳຕອບຂອງຄຳຖາມຕົວນີ້ ຄຳຖາມຕົວຢູ່ເທິງນີ້ທີ່ເຂົາເຈົ້າບອກເນາະ. ບັດນີ້ເຮົາກໍໄປຕໍ່ຂໍ້ທີສອງ ຂໍ້ທີສາມເນາະ. ຂໍ້ທີສາມວ່າຈະມີຄຳຖາມມາແບບໃດ? ຂໍ້ທີສາມມາ ເຂົາເຈົ້າຊິໃຫ້ມາຈັ່ງໃດເນາະ? ສົມມຸດເຂົາເຈົ້າໃຫ້ມາວ່າ ທາດ ຂໍ້ທີສາມເນາະ ທາດປະສົມຊະນິດໜຶ່ງເນາະ ມີສູດນາຕຣີອອມນີຕຣາດ ເຊິ່ງໃນນັ້ນ ເມື່ອນຳມາຈຳນວນໜຶ່ງ ແລະ ວິເຄາະ ພົບວ່າໃນຈຳນວນນັ້ນ ມີນາໂຕຣຽມນີຕຣາດໂຕນີ້ຢູ່ 0.23 ກິໂລກຣາມເນາະ. ຖາມວ່າຈຳນວນມວນສານຂອງນາໂຕຣຽມນີຕຣາດໂຕນີ້ທີ່ນຳມາວິເຄາະ ຈະມີຈັກກຣາມເນາະ. ຢູ່ນີ້ເຂົາເຈົ້າບອກ ເຂົາເຈົ້າຖາມເປັນ ເຂົາເຈົ້າໃຫ້ມາເປັນກິໂລກຣາມ ແຕ່ຢູ່ນີ້ເຂົາເຈົ້າບອກວ່າໃຫ້ເປັນກຣາມເນາະ. ຖາມວ່າມີຈັກກຣາມເນາະ ເຮົາກໍຕ້ອງຕອບເປັນກຣາມ ຄຳຖາມຂອງເຂົານະ. ເຮົາຈະຕ້ອງຕອບຕາມອັນຄຳຖາມເຂົາເນາະ. ບັດນີ້ເຮົາກໍໄປແກ້ ຊິແກ້ຈັ່ງໃດ? ກ່ອນທີ່ເຮົາຈະແກ້ໄດ້ ເຮົາກໍຕ້ອງໄປເຂົ້າໃຈຄຳຖາມ ຫຼືວ່າຄວາມໝາຍຂອງຄຳຖາມວ່າເຂົາເຈົ້າຕ້ອງການຫຍັງບໍ່ ເຂົາເຈົ້າຖາມຫຍັງບໍ່ ຫຼືວ່າເງື່ອນໄຂທີ່ເຂົາເຈົ້າໃຫ້ມາຫັ້ນ ເຂົາເຈົ້າໃຫ້ອັນໃດອັນໃດເນາະ. ເຮົາກໍໄປເບິ່ງກ່ອນ ເຮົາກໍຕ້ອງໄປອ່ານຄຳຖາມຄັກໆ ເຮົາກໍຕ້ອງເຂົ້າໃຈຄຳຖາມກ່ອນເນາະ. ຄຳຖາມກໍຄືວ່າ ເຮົາໄປອ່ານຄຳຖາມເນາະ ມັນກໍເປັນລັກສະນະແບບວ່າ ມີຄົນທີ່ຖາມເຮົາ ບອກໃຫ້ເຮົາອັນນ່າ ຕອບໃຫ້ເຂົາຊື່ໆເນາະ. ຄຳຖາມ ແລະກະຄຳຕອບ ຫຼືວ່າບົດແກ້ ມັນກໍເປັນຈັ່ງຊີ້. ລະກ່ອນອື່ນທີ່ເຮົາຈະແກ້ໄດ້ຄຳຖາມ ເຮົາຈະແກ້ໄດ້ບົດຝຶກຫັດ ບົດເລກຕ່າງໆເນາະ ເຮົາກໍຕ້ອງເຂົ້າໃຈຄຳຖາມ ຫຼືວ່າຄວາມໝາຍຂອງຄຳຖາມວ່າເຂົາເຈົ້າເວົ້າຫຍັງ ເຂົາເຈົ້າຕ້ອງການຫຍັງ ເຂົາເຈົ້າຢາກໃຫ້ຊອກຫຍັງເນາະ ເຮົາຈຶ່ງໄປແກ້ໄດ້. ບັດນີ້ເຮົາກໍຈະ ກ່ອນທີ່ເຮົາຈະໄປແກ້ ເຮົາກໍ ຂ້າພະເຈົ້າຊິພາໄປເບິ່ງຄຳຖາມ ແລະກະໃຫ້ເຂົ້າໃຈຄຳຖາມອີກເທື່ອໜຶ່ງເນາະ. ເຂົາວ່າທາດປະສົມຊະນິດໜຶ່ງເນາະ ມັນມີສູດເປັນຈັ່ງຊີ້ ເປັນນາໂຕຣຽມນີຕຣາດ ເມື່ອນຳມາຈຳນວນໜຶ່ງເນາະ ຈຳນວນເທົ່າໃດ ຫຼາຍໜ້ອຍເທົ່າໃດເຮົາກໍບໍ່ຮູ້ ແຕ່ວ່າເຂົາວ່າຈຳນວນໜຶ່ງຊື່ໆເນາະ ແລະຈຳນວນດັ່ງກ່າວນີ້ນະ ເຂົາເຈົ້າເອົາມາວິເຄາະເນາະ ເພາະວ່າຈຳນວນນັ້ນມີນາໂຕຣຽມໂຕນີ້ຢູ່ 0.23 ກິໂລກຣາມນະ ຢູ່ໃນຫັ້ນນະ. ຖາມວ່າຈຳນວນມວນສານຂອງນາໂຕຣຽມທີ່ນຳມາວິເຄາະຈະມີຈັກກຣາມເນາະ. ເຂົາເຈົ້າຖາມວ່າໂຕທີ່ເອົາມາວິເຄາະຫັ້ນນະ ມີທັງໝົດຈັກກຣາມ? ເປັນຫຍັງຈຶ່ງມີນາໂຕຣຽມໂຕນີ້ຢູ່ໃນຫັ້ນເປັນ 0.23 ກິໂລກຣາມເນາະ? ເຮົາກໍໄປຊອກ ກ່ອນອື່ນນີ້ເຮົາກໍໄປຊອກຫຍັງກ່ອນ? ເຮົາຈະໄປຊອກມວນສານໂມເລກຸນຂອງມັນທຸກເທື່ອເລີຍ. ເຮົາກໍເບິ່ງມວນສານໂມເລກຸນຂອງມັນກ່ອນເນາະ ວ່າມັນໜັກເທົ່າໃດໃນ 1 ໂມນນະ. ຊອກຫາມວນສານໂມເລກຸນຂອງນາໂຕຣຽມນີຕຣາດໂຕນີ້ ວ່າຢູ່ໃນຫັ້ນມັນມີຈັກກຣາມຕໍ່ໂມນເນາະ. ຮູ້ວ່າຫຍັງ? ຮູ້ວ່ານາໂຕຣຽມໂຕນີ້ເທົ່າກັບ 23 ມວນສານອະຕອມເດີ ໂຕນີ້ນະ ເປັນເທົ່າກັບ 14 ເທົ່າກັບ 16 ຄືເກົ່າ ແລະ ອົກຊີເຈນ ທຸກເທື່ອມັນທໍ່ 16. ແລ້ວຈະໄດ້ຫຍັງອີກ? ບັດນີ້ເຮົາຊິໄປຊອກມວນສານໂມເລກຸນຂອງມັນເນາະ. ມວນສານໂມເລກຸນຂອງມັນເທົ່າກັບ 23 ເພາະວ່ານາຕີມີແຕ່ຕົວດຽວເນາະ, 14 ເພາະວ່ານີໂຕຣເຈນມີແຕ່ຕົວດຽວອີກ, 48 ເປັນຫຍັງເທົ່າ 48 ຮູ້ບໍ່? 3 ຄູນໃຫ້ 16 ເນາະ, ເພາະວ່າອົກຊີເຈນມີສາມໂຕ ມັນເທົ່າກັບ 48 ເນາະ, ມັນເທົ່າກັບ 62 ບວກໃຫ້ 23 ເປັນ 85 ກຣາມຕໍ່ໂມນເນາະ. ເຮົາຈະໄດ້ 85 ກຣາມຕໍ່ໂມນ ເປັນມວນສານໂມເລກຸນຂອງໂຕນີ້ເນາະ ຂອງອັນນາ ນາໂຕຣຽມນີຕຣາດ. ແລ້ວເຮົາໄປຊອກຫາ ຊອກມວນສານຂອງທາດນາໂຕຣຽມນີຕຣາດນີ້ ຮູ້ວ່າໃນນັ້ນມີນາໂຕຣຽມຢູ່ 0.23 ກິໂລກຣາມ ແມ່ນບໍ່? ເຮົາກໍໄປຊອກຫາວ່າຢູ່ໃນທາດນີ້ມັນມີມວນສານເທົ່າໃດ? ເປັນຫຍັງຢູ່ໃນຫັ້ນຈຶ່ງມີນາໂຕຣຽມນີ້ຢູ່ 0.23 ກິໂລກຣາມເນາະ? ເຮົາກໍຮູ້ວ່ານະ ຮູ້ ຫຼືວ່າຈາກມວນສານໂມເລກຸນນີ້ທຸກເທື່ອເລີຍ ຄັນບົດເລກໄປຈັ່ງຊີ້ນະ ເຮົາກໍເບິ່ງວ່າໂຕນີ້ເນາະ 85 ກຣາມນີ້ນະ ມັນມີຫຍັງ? ມີນາໂຕຣຽມໂຕນີ້ຢູ່ເທົ່າກັບເທົ່າໃດ? ມັນມີແຕ່ຕົວດຽວແມ່ນບໍ່? 1 ໂມນຂອງອັນນາ ທາດຂອງນາໂຕຣຽມນີຕຣາດໂຕນີ້ ມັນຈະມີນາໂຕຣຽມຢູ່ໃນຫັ້ນພຽງແຕ່ໜຶ່ງໂຕ ຄືເທົ່າກັບ 23 ເນາະ, 23 ກຣາມນະ, 23 ກຣາມ. ຖ້າວ່າໂຕນີ້ມັນມີອີກກຣາມເນາະ, ໂຕນີ້ຈະເທົ່າກັບ 0.23 ກິໂລກຣາມ ຫຼືເທົ່າຫຍັງ? ເທົ່າກັບ 230 ເນາະ 230 ກຣາມເນາະ. ເຮົາກໍປ່ຽນຫົວໜ່ວຍຂອງມັນໃຫ້ເປັນກຣາມກ່ອນ ເພາະວ່າເຂົາເຈົ້າຖາມກຣາມເນາະ. ຢູ່ຄຳຖາມນີ້ເຂົາເຈົ້າຖາມເປັນກຣາມ ເຮົາກໍປ່ຽນເປັນກຣາມກ່ອນ. ຊຶ່ງເຮົາຈະໄດ້ຫຍັງ? ເຮົາຈະໄດ້ໄປຊອກຫາ x ເຮົາກໍຄົ້ນຄວ້າກັນທຸກເທື່ອເລີຍເນາະ. ເຮົາຈະໄດ້ x ເທົ່າກັບຫຍັງ? x ກໍເທົ່າກັບ 85 ຄູນໃຫ້ 230 ນີ້ເນາະ ສ່ວນໃຫ້ 23 ເດ້ 23 ເທົ່າກັບຫຍັງ? 850 ກຣາມເນາະ. ກໍແມ່ນຈັ່ງຊີ້. ແລ້ວເຮົາຊິໄປຕອບຈັ່ງໃດ? ຕອບ ມວນສານຂອງນາຕຣຽມນີຕຣາດຕົວນີ້ທີ່ນຳມາວິເຄາະເນາະ ມີຈຳນວນທັງໝົດ 850 ກຣາມ. ຕົວນີ້ມັນເປັນຄຳຕອບເນາະ ມັນເປັນຄຳຕອບ. ມີແຕ່ເທົ່ານີ້ແຫຼະ ອັນນາ ບົດແກ້ຂອງມັນເນາະ ມັນນ້ອຍໆ ແລ້ວກໍມັນກໍບໍ່ໄດ້ນ້ອຍ ມັນກໍບໍ່ໄດ້ຫຼາຍນະ. ຄືຂ້າພະເຈົ້າວ່າຫັ້ນ ທຸກເທື່ອເຮົາກໍຕ້ອງໄປເຂົ້າໃຈຄຳຖາມ ເຂົ້າໃຈຄຳຖາມວ່າເຂົາເຈົ້າຖາມຫຍັງ ເຂົາເຈົ້າຢາກໄດ້ຫຍັງເນາະ. ຈາກນັ້ນເຮົາຈຶ່ງໄປແກ້ວ່າ ເຮົາຕ້ອງການຊອກຫຍັງ ຊອກຫຍັງ ເພື່ອໃຫ້ໄດ້ຕາມຄຳຖາມທີ່ເຂົາເຈົ້າ ອັນນາ ຢາກໄດ້ຫັ້ນເນາະ. ບັດນີ້ເຮົາຈະໄປຕໍ່ຂໍ້ທີ 4 ເຮົາຈະໄປຕໍ່ຂໍ້ທີ 4 ຊິຕອບ ອັນນາ ຂໍ້ທີ 4 ວ່າຄຳຖາມເຂົາຊິໃຫ້ມາແບບໃດເນາະ. ຂໍ້ທີ 4 ສົມມຸດເຂົາເຈົ້າໃຫ້ມາວ່າ ຈົ່ງຊອກຫາເປີເຊັນຂອງການຊຽມໃນທາດປະສົມ ໃນທາດປະສົມການຊຽມກາໂບນັດ ຈຳນວນ 1 ໂມນ. ຈັ່ງຊີ້ເນາະ ເຂົາບອກໃຫ້ໄປຊອກຫາວ່າ ຢູ່ໃນທາດການຊຽມກາໂບນັດນີ້ ຈຳນວນ 1 ໂມນນີ້ນະ ມັນຊິມີການຊຽມນີ້ເນາະ ຢູ່ເທົ່າໃດເປີເຊັນຢູ່ໃນຫັ້ນນະເນາະ. ແລ້ວເຮົາກໍໄປຊອກຫາຫຍັງ? ເຮົາຕ້ອງຈື່ໂລດວ່າມວນສານ 1 ໂມນຕົວນີ້ເນາະ ມັນເປັນມວນສານໂມເລກຸນຂອງການຊຽມກາໂບນັດຕົວນີ້. ສະນັ້ນເຮົາກໍຕ້ອງໄປຊອກຫາຫຍັງ? ຊອກຫາມວນສານໂມເລກຸນຂອງມັນເນາະ ຊອກມວນສານໂມເລກຸນຂອງການຊຽມກາໂບນັດ ແມ່ນບໍ່? ຮູ້ວ່າການຊຽມຕົວນີ້ນະ ມັນມີມວນສານເທົ່າກັບ 40 ເຮົາກໍຕ້ອງຈື່ເລີຍ ທຸກເທື່ອເລີຍ ຄັນບໍ່ຈື່ບໍ່ໄດ້. ກາບອນເທົ່າ 12 ເທົ່າ 12 ເນາະ ອົກຊີເຈນເທົ່າກັບຫຍັງ? ເທົ່າກັບ 16 16. ບັດນີ້ເຮົາຈະໄດ້ມວນສານໂມເລກຸນຂອງມັນເທົ່າຫຍັງ? ເທົ່າກັບ 40 ບວກໃຫ້ 12 ບວກໃຫ້ 16 ຄູນໃຫ້ 3 ເນາະ ເທົ່າກັບ 101 ເນາະ 100 ກຣາມຕໍ່ໂມນເນາະ. ໝາຍຄວາມວ່າ ໝາຍຄວາມວ່າ ໃນ 1 ໂມນ ໃນ 1 ໂມນຂອງການຊຽມກາໂບນັດນີ້ມີມວນສານ ຫຼືວ່າໜັກເນາະ ຢູ່ 100 ກຣາມເນາະ. ນ້ຳໜັກຂອງມັນບໍ່ ຫຼືວ່າມວນສານກໍໄດ້ເນາະ ເຮົາຈະເວົ້າຕາມພາສາທົ່ວໄປ ເທົ່າກັບ 100 ກຣາມເນາະ. ບັດນີ້ເຮົາກໍໄປຊອກຫາຫຍັງ? ຊອກເປີເຊັນຂອງການຊຽມໃນ 100 ກິໂລກຣາມ 100 ກຣາມນີ້ແຫຼະ. ເຮົາກໍໄປຊອກຫາວ່າເປີເຊັນຂອງການຊຽມໃນ 100 ກຣາມນີ້ມັນ ແລ້ວຢູ່ໃນ 100 ກຣາມຕົວນີ້ ທຸກເທື່ອເຮົາກໍຕ້ອງທຽບເທົ່າກັບ 100 ເປີເຊັນສະເໝີເນາະ. ເຮົາກໍເບິ່ງວ່າໃນ 1 ໂມນນີ້ນະ ທຸກໆເທື່ອ 1 ໂມນຕົວນີ້ ເຮົາກໍຕ້ອງທຽບໃສ່ 100 ເປີເຊັນສະເໝີເນາະ. ເຮົາກໍໄປຄິດໄລ່ເນາະ ຖ້າວ່ານີ້ ຢູ່ໃນຫັ້ນນະ ໃນ 100 ຕົວນີ້ເນາະ ໃນ 100 ກຣາມຕົວນີ້ມັນມີ 100 ເປີເຊັນແລ້ວ ຢູ່ໃນ 100 ຕົວນີ້ເນາະ ມັນຈະມີການຊຽມຕົວນີ້ນະ ເທົ່າກັບຈັກກຣາມ? ເທົ່າກັບ 40 ກຣາມເນາະ. 40 ກຣາມຕົວນີ້ ມັນຈະທຽບເທົ່າກັບຈັກເປີເຊັນ? ເຮົາກໍຄິດໄລ່ເປັນ x ເນາະ x ເທົ່າກັບຫຍັງ? x ກໍເທົ່າກັບ 40 ຄູນໃສ່ 100 ເປີເຊັນ ຕົວພີ້ ຕົວເທິງພີ້ເນາະ. ສ່ວນໃຫ້ຫຍັງ? ສ່ວນກັບ 100 ອີກ ສ່ວນກັບ 100 ກຣາມເດ້ ເພາະວ່າຕົວນີ້ນະ ມັນຈະຄູນໄຂວ້ກັນທຸກເທື່ອເລີຍນະ ທຸກເທື່ອເລີຍ. ເຮົາຈະໄດ້ຫຍັງ? ຈະໄດ້ x ຕົວນີ້ນະ ເທົ່າກັບ 40 ເປີເຊັນ ຈັ່ງຊີ້. ມັນເປັນເປີເຊັນຂອງການຊິອອມທີ່ມີຢູ່ໃນ 100 ເປີເຊັນຂອງການຊິອອມຄາໂບນັດເນາະ. ຕົວນີ້ມັນເປັນຄຳຕອບຂອງບົດເລກ ບົດເລກເຂົາເຈົ້າວ່າຈົ່ງຊອກຫາເປີເຊັນຂອງ ອັນນ່າ ການຊີໃນທາດປະສົມຕົວນີ້ຈຳນວນ 1 ໂມນເນາະ. ເຮົາກໍໄປຊອກຫາ 1 ໂມນນີ້ແຫຼະ ແລະ ຄຳຕອບກໍໄດ້ຕົວນີ້. ຕົວນີ້ເຮົາໃສ່ວ່າຄຳຕອບເລີຍກໍໄດ້ເນາະ. ມີແຕ່ເທົ່ານີ້. ບົດແກ້ຂໍ້ນີ້ນະ ມັນບໍ່ໄດ້ຍາກເນາະ ມີແຕ່ງ່າຍໆ. ຄັນວ່າຜູ້ໃດເບິ່ງບໍ່ເຂົ້າໃຈ ກໍເບິ່ງຄືນເນາະ ຫຼາຍໆຮອບກໍໄດ້ ຈັກຮອບກໍໄດ້ ໃຫ້ເຂົ້າໃຈ. ສຳຄັນນີ້ກໍຄືຂ້າພະເຈົ້າວ່າຫັ້ນ ເຮົາຊິແກ້ບົດເລກໄດ້ ເຮົາກໍຕ້ອງໄປເຂົ້າໃຈຄວາມໝາຍຂອງຄຳຖາມທີ່ເຂົາເຈົ້າໃຫ້ມາຫັ້ນ. ຄັນວ່າເຮົາບໍ່ເຂົ້າໃຈຄຳຖາມ ເຮົາກະຊິບໍ່ເຂົ້າໃຈຫຼັກການແກ້ ຫຼືວ່າເຮົາກໍຊິບໍ່ຮູ້ວ່າຈະໄປຊອກຫາຫຍັງກັບຫຍັງ ແລະກະແນວທີ່ເຂົາເຈົ້າຕ້ອງການຫັ້ນນະ ມັນຊິແມ່ນຫຍັງເນາະ ແລ້ວເຮົາກໍໄປແກ້ບໍ່ໄດ້. ນີ້ຄືບັນຫາຂອງການແກ້ບົດເລກ ຫຼືວ່າບົດໂຈດເນາະ ເຮົາກໍຕ້ອງເຂົ້າໃຈ. ສະນັ້ນເຊີນຕິດຕາມຕອນຕໍ່ໄປໄດ້ເລີຍເນາະ.